ຊື້ຂະໜົມມາ. ນີ້ວ່າເຈົ້າໃຫ້ຂ້ອຍໄດ້ດຽວ ໜ້ອຍດຽວ. ໂອ້ ເອົາແດ່. ສະບາຍດີ ຕອນນີ້ເຮົາມາຮັບວິວແລ້ວ. ວິວ ວິວ ນີ້ຮາວແດ່ ນີ້ຮາວ. ໄປ ກັບບ້ານ. ຂຶ້ນ ຂຶ້ນ ເອົາໄປຊື້ຂະໜົມ. ເອົາ ຕົກ ຕົກ ຊື້ຂະໜົມມາ. ຍ່າງໄປກ່ອນ ດຽວແມ່ເອົາເຄື່ອງກ່ອນ. ເຄື່ອງຫຼາຍໆ. ຊື້ເຄື່ອງ ຊື້ຂະໜົມ ນົມໃຫ້ວິວ ໄວ້ໄປໂຮງຮຽນມື້ອື່ນ. ເບິດເງິນມັນແສນປາຍ ແສນສີ່ສິບປາຍພັນ. ໂອ້ ໃຄມານັ້ນ? ເຂົາຂີ້ຂຸຍນະ. ມີສະໝຸນນຳກົ້ນອີກ. ໄອ້ເບເຮັດຫຍັງ? ຫົດນ້ຳຜັກກັບມາມ່າຫວາ? ລູກໄດ້ຫຍັງຫັ້ນ? ໄດ້ຫຍັງ? ຂະໜົມ ຂະໜົມ ອຳເບລາ ແມ່ນຫວາ? ຮະ? ພາສາຈີນວ່າຈັ່ງໃດ? ຢູ່ໃນນີ້ແລ້ວ ເຮົາຊອຍແລ້ວ. ນີ້ວ່າເຈົ້າໃຫ້ຂ້ອຍໄດ້ດຽວ ໜ້ອຍດຽວ. ກູກິນເຂົ້າແລ້ວນະ. ເອົ້າ ມັນມີແຕ່ນ້ຳຊື່ໆນະ ໜ້ອຍດຽວໜຶ່ງນະ. ໂອ້ຍ ໜ້ອຍດຽວ ໜ້ອຍດຽວ ຄົນລະໜ້ອຍແຄ່ນີ້ນະ. ເອົາ ປຸງ ປຸງ ອັນນີ້ກໍຂອງວິວ. ເອົາບໍ່ລະນີ້ ນະ ແດ່ເດ ບໍ່ເບິດ. ພາກັນກິນ ຕ້ອງໃສ່ເບິດເລີຍ ໃສ່ອັນ ຍົກເວັ້ນວິວ. ເຂົ້າປຽກ ເຂົ້າປຽກໝູ. ໂອ້ຍ ເຮົາລືມທຳອີກ ເພາະວ່າເຮົາຊິຕົ້ມມັນ ຊີ້ນໃສ່ນ້ຳດຽວກັນເລີຍນະ ໃສ່ເຮົາລວກຊີ້ນແຍກ ລວກຊີ້ນມັນລາ ແລ້ວມັນ ມັນບໍ່ຂຸ້ນ ມັນເປັນເຈວເຫຼວ. ລວກໃສ່ນ້ຳແລ້ວກໍມັນຈະເປັນຂຸ້ນໆ ໜ້ອຍໜຶ່ງ. ຂອງລູກຫຍັງ ໝາກກ້ວຍລົງ ລ້າງລູກໄວ້ໄດ້ຕິລູກ. ບໍ່ ບໍ່ ແມ່ນໃຫ້ ບໍ່ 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 ເອີ ຕັກເອງເຖາະ. ນີ້ໃຫ້ກິນເອງເລີຍ. ໂອ້ ເປົ່າແດ່ ຈະເປັນລູກຊີ້ນລົງນ້ຳ. ຖ້າແມ່ບໍ່ມີອັນ ຜັກ ບໍ່ໄດ້ກິນຜັກ ມັນເປັນແບບນັ້ນ ຜັກກາດ ເອົາຂອງຜັກກາດເຮົາກໍມີ ຕົ້ນໝາກໃຫຍ່. ຖືກແລ້ວ. ມື້ວານຊື້ມາແລ້ວບໍ່ໄດ້ເອົາເຂົ້າຕູ້. ເພິ່ນໃຫ້ຊັກເຄື່ອງຫວານ ເຈົ້າຫວາ ແມ່. ຄືດອກໄຟໃສ່ ຊື້ເລກນີ້ໂຕລະ 30 ພັນ ເລກດຽວ ອອກເລກໜ້າ ໂອ້ຍ. ບ້ານມາຂາຍ ເຂົາອັນນັ້ນ 27 ເລກສີ່ໂຕເຂົາມາ 27 2772 ເຂົາຖືກມາສາມສີ່ງວດແລ້ວວ່າຊັ້ນ ລອງຊື້ເລີຍ ຕູ້ຊັ້ນ ມັນກໍບໍ່ຫຼາຍ ມັນກໍມີແຕ່ສອງນາມໜຶ່ງວ່າຊັ້ນ ລາວວ່າເກັບໃສ່ ເກັ່ງໆ ເນາະ. ໂອ້ ໂອ້ ບາງເທື່ອເຂົາເອົາໂຊກມາໃຫ້ເນາະ ເຮົາບໍ່ມີໂຊກ ເຂົາເອົາໂຊກມາໃຫ້. ຊ່ວງນີ້ອອກໜ້າ ຊື້ໜ້າ ສະລະໂຕອຽນ ຊື້ງູອອກໜ້າ ຊື້ໜ້າອອກອຽນ. ທຸລະກິດກູ ສີມືກິນ ເຂົາເຈົ້າຕາຍໂຕແລ້ວ ເຮົາກໍຄືກັນ ຫວັງໜ້ອຍໜຶ່ງເອົາໄວ້ ຫວັງກັບອັນລາຍໄດ້ຂອງຕົວເອງ ວ່າບໍ່ໄດ້ ມັນກໍໄດ້ ແຕ່ລະມື້ຫັ້ນນະ ກໍພໍໄດ້ຢູ່ໄດ້ກິນ. ເອົາຄືບໍ່ໄດ້ໂອນມາເຫາະ? ນີ້ມັນຊິມາສົ່ງ ໂອນມາແລ້ວ ເອງໂອນແລ້ວ. ດຽວນີ້ແອັບເຮົາມັນບໍ່ແຈ້ງເຕືອນ ມັນຕ້ອງໄດ້ຄລິກເຂົ້າໄປ. ມັນຕັ້ງບໍ່ຮັບໂທລະສັບຢູ່. ຄືວ່າເຮົາເຄີຍເວົ້າໃຫ້ເຈົ້ານັ້ນນະ ມັນສະກິດເນາະ ມັນກໍແມ່ນແຫຼະ. ບໍ່ວ່າ ກູເວົ້າກັບອັນໝູ່ມັນອີດຳຫັ້ນນະ ທຸກໆວັນທີ 14 ທີ່ວ່າເຈົ້າເຊົ່າຫັ້ນນະ ແລ້ວເຂົາມາເຊົ່າຕໍ່ ທຸກໆວັນທີ 14 ຕ້ອງອັນ ໃຫ້ລາວຈ່າຍເງິນ ຄັນກາຍນັ້ນສອງສາມມື້ ຂ້ອຍກໍບໍ່ວ່າຫຍັງ ອັນນີ້ຈົນຮອດວັນທີ 18 ສີ່ມື້ແລ້ວ ສີ່ມື້ແລ້ວ ບັດນີ້ລາວກໍບໍ່ສົ່ງຂ່າວມາຫາ ລາວຢູ່ກັບແຟນລາວຕິ ວ່າຊັ້ນ ຢູ່ກັບແຟນກໍ ຫຼານຂ້ອຍກໍເຮັດໄປ ອັນ ໄອ້ປຸ້ຍກໍເຮັດໄປ ສົ່ງໄປ ແລ້ວກໍເອົາອັນນັ້ນສົ່ງໄປ ລາວກໍບໍ່ຕອບ ແລ້ວບັດນີ້ຄົນລະມາຖາມເຊົ່າ ຄັນລາວບໍ່ເຊົ່າ ລາວກໍແຊັດມາ ລາວກໍຄອບມາວ່າ ບໍ່ເຊົ່າຕໍ່ແລ້ວເດີ ແລ້ວກໍໃຫ້ລູກໃຫ້ຫຼານມາໃຫ້ພີ່ນ້ອງມາເອົາເຄື່ອງ ແລ້ວເຮົາກໍໃຫ້ຄົນໃໝ່ເຊົ່າ ກູວ່າຊີ້ແຫຼະເນາະ. ຄັນລາວເຊົ່າຕໍ່ໄປ ລາວຊຳລະເງິນ. ມັນຄື ມັນຍາກເນາະ ຊິໂທຫາລາວດອກ ມັນເຊົ່າກ່ອນໝູ່. ບໍ່ໄດ້ກິນນ້ຳມັນດື່ມ ບໍ່ແລ ມັນຄືປະຢັດນ້ຳດື່ມແທ້ ວ່າໃຫ້ກິນນ້ຳຫຍັງກໍໄປກໍບໍ່ອີ່ມ. ຕອນມື້ນັ້ນ ມາ ກູກໍມາໃສ່ຕັ້ງສາມຈອກ ຕ້ອງມາກິນນ້ຳ. ເປັນນຳມັນອາກາດຮ້ອນຫວາ ເຫື່ອອອກ. ນອນ ຫຼັບແດ່ບໍ່ຫຼັບແດ່ ເບິ່ງອັນ ເບິ່ງໜັງແດ່ ກໍເບິ່ງຂ່າວອີນັ້ນນະ ຂ່າວອີມັນຕາຍ ຈູດອຳພາງຫັ້ນນະ. ໂອ້ ທໍລະມານ ປານນັ້ນ ອັນ ມາຮັບສາລະພາບ ມາຮັບສາລະພາບແລ້ວ ຊິບໍ່ໃຫ້ລູກຕື່ມ ຮູ້ວ່າ ນັ້ນ ຊິຮູ້ວ່າ ບໍ່ຮູ້ວ່າພໍ່ຕາຍແລ້ວ ປະມານນີ້ ແມ່ນໃຜຊິບອກເນາະ ແມ່ນໃຜຊິບອກລູກຫຼານເຂົາເນາະ. ມັນນັ້ນ ເຂົາເຈົ້າຍັງຊິໄປນັ້ນຢູ່ເດ້ ໄປຊັນນະສູດອີກ ມັນຊິໄປຊັນນະສູດ ເພາະວ່າຄັນແມ່ນອັນນັ້ນ ແບບທີ່ວ່າມັນຕາຍອັນນັ້ນ ໃນລູກວ່າເຜົານີ້ນະ ມັນກໍແນວໜຶ່ງ ຄັນຕາຍທີ່ມັນຂ້າກ່ອນແລ້ວມາເຜົາ ມັນກໍແນວໜຶ່ງ. ແຕ່ວ່າມັນມີຄລິບມັນທີ່ວ່າຊ້ອມແຫຼະ ທັງເຕະ ທັງອັນເອົາຫີນທຸບ ເຮົາຊິໄປນັ້ນ ຊັນນະສູດເບິ່ງທໍ່ລົມຫາຍໃຈນະ ເຮົາສົມມຸດວ່າ ທໍ່ລົມຫາຍໃຈຈັ່ງໃດ ອັນຖືກເຜົາເບິດລະ ເມຍມັນຫັ້ນດຳເບິດແລ້ວນະ ເຫຼືອແຕ່ກະດູກ. ບໍ່ ອັນ ເຂົາເອົາຊິ້ນສ່ວນຫັ້ນນະ ໄປວິເຄາະ ໄປພິສູດ. ຄືມັນຄັ້ງແລກນະ ມັນຖືກຕີມາຫຼາຍເທື່ອແລ້ວ ມັນຖືກບັກອັນນີ້ຊ້ອມນະ ຫຼາຍເທື່ອ ຕົວຄົນມິດໆນີ້ແຫຼະ ຜົວຫັ້ນກໍໄດ້. ເອົ້າ ໝູ່ພວກນີ້ເປັນມືຖືຫ້ອງເພິ່ນ ກໍຕາມທຳມະດາ ຜົວເມຍຮູ້ກັນເນາະ ລູກຈັກປີປາຍ ໂອ້ຍ ລູກກໍເຖິງວ່າພະວາ ລູກຄົນນະ ເຂົາແບບ ໄດ້ຄິດວ່າມັນໜ້າກົວ ຜົວກູຜົວມຶງ ໂອ້ຍ ຕາຍແລ້ວ ເປັນໄດ້ກໍຍາກເນາະ ຈະເອົາກໍເອົາ ເອົາກໍເທົ່າໃດ. ເທົ່າໃດ ຄົນລາວກໍມີນະ.